ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສຸຜູ້ສຸຄົນເນາະ. ວັນນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ສຳລັບເລື່ອງລາວໃນວັນນີ້ເນາະ, ບ່າວລຸຍມີເລື່ອງລາວດີໆຂອງຄົນລາວຄົນໄທທີ່ວ່າໄດ້ຊ່ວຍເຫຼືອກັນ ຈະມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະທຸກຄົນ. ກໍຄືວ່າເລື່ອງລາວດັ່ງກ່າວນີ້ເນາະ ກໍຄືເຈົ້າຂອງຄລິບດັ່ງກ່າວນີ້ເນາະ ເພິ່ນກຳລັງຂັບຂີ່ລົດຈາກເມືອງຮ້ອຍເອັດ ເພື່ອມຸ່ງໜ້າໄປຮັບຜູ້ໂດຍສານຢູ່ສະໜາມບິນຂອນແກ່ນທຸກຄົນ. ໃນເວລາທີ່ເພິ່ນເດີນທາງໄປຫັ້ນ ເວລາ 16 ໂມງແລງນະ ກໍຄື 4 ໂມງແລງຫັ້ນແຫຼະ. ລະຫວ່າງທາງເພິ່ນໄດ້ແວ່ປ້ຳນ້ຳມັນ PTT ທຸກຄົນ ເພື່ອຈະເຂົ້າໄປຫ້ອງນ້ຳເນາະ. ແລະ ຫຼັງຈາກທີ່ເພິ່ນຈອດລົດ ເພິ່ນກະໄດ້ສັງເກດເຫັນລົດໄຟຟ້າ EV ສີດຳທຸກຄົນ ປ້າຍທະບຽນກຳແພງນະຄອນ ທາງຝັ່ງລາວເຮົາເນາະ ກຳແພງນະຄອນ ກບ ແລ້ວກະເປົາມະເກົາສີ່ໂຕທຸກຄົນ ຈອດຢູ່ຕູ້ຊາດໄຟ EV ສະເຕຊັນ ທີ່ວ່າຢູ່ໃນປ້ຳນ້ຳມັນຫັ້ນແຫຼະ. ແລ້ວກະເຈົ້າຂອງລົດຄັນດັ່ງກ່າວທີ່ວ່າເປັນຄົນລາວ ແລ້ວກະພະນັກງານປ້ຳກຳລັງຢືນງົງ ເພາະວ່າບໍ່ສາມາດຊາດໄຟໄດ້ທຸກຄົນ ເນື່ອງຈາກວ່າເຈົ້າຂອງລົດນັ້ນເປັນຄົນລາວເນາະ ແລະ ແອັບພລິເຄຊັນທີ່ໃຊ້ເປັນແອັບຂອງລາວຫັ້ນແມ່ນບໍ່ສາມາດໃຊ້ຊາດໄຟຢູ່ໃນປະເທດໄທໄດ້ເນາະ. ກ່ອນຈະຊາດໄຟໄດ້ ເຮົາກໍຕ້ອງໄດ້ສະໝັກແອັບຊາດໄຟຂອງໄທຢູ່ໜ້າຕູ້ ເຊິ່ງວ່າໃຊ້ເບີໂທລະສັບຂອງປະເທດໄທ ເພື່ອຮັບລະຫັດ OTP ແລ້ວກະຜູກມັດ ຈຶ່ງວ່າຊາດໄຟໄດ້. ແຕ່ວ່າບັງເອີນຄົນລາວທີ່ຂັບລົດຄັນດັ່ງກ່າວເປັນແອັບລາວເນາະທຸກຄົນ ກະຈຶ່ງພົບຄວາມຫຍຸ້ງຍາກ. ຖ້າວ່າໄປປ່ຽນຊິມ ຫຼືວ່າປ່ຽນລະຫັດອີ່ຫຍັງມານີ້ ກະໜ້າຈະໃຊ້ເວລາດົນນານພໍສົມຄວນເນາະ. ແລ້ວກະເຈົ້າຂອງລົດທີ່ວ່າເປັນຄົນລາວ ເພິ່ນບອກວ່າຕ້ອງການຊາດໄຟ 300 ບາດ. ໂອ້ ຄວາມໝາຍວ່າຄ່າຈ້າງຊາດ 300 ບາດ ເພື່ອໃຫ້ພໍດີຂຶ້ນກັບໄປວຽງຈັນ ທີ່ວ່າກັບມາຝັ່ງລາວທາງວຽງຈັນພີ້ເນາະ. ແຕ່ວ່າເຈົ້າຂອງລົດທີ່ວ່າເປັນຄົນລາວ ເພິ່ນໄດ້ຍື່ນໃບ 500 ໃຫ້ເຈົ້າຂອງຖ່າຍຄລິບວິດີໂອດັ່ງກ່າວທຸກຄົນ ແລ້ວກະບອກວ່າ ບໍ່ເປັນຫຍັງ ຂ້ອຍຊາດ 300 ບາດ ແຕ່ຂ້ອຍໃຫ້ເຈົ້າ 500 ບາດໄປເລີຍ. ກໍຄວາມໝາຍວ່າເຈົ້າຂອງລົດຄົນລາວເພິ່ນຊາດໄຟເຂົ້າລົດຫັ້ນ 300 ບາດເນາະ ຄ່າຊາດ ແຕ່ວ່າເພິ່ນໃຫ້ຄົນໄທທີ່ວ່າຊ່ວຍເຫຼືອເພິ່ນເປັນ 500 ກໍຄືເພີ່ມອີກ 200 ເນາະ. ແລ້ວກໍຫຼັງຈາກນັ້ນເຈົ້າຂອງຄລິບກໍໄດ້ແລກລາຍແລກເບີກັນໄວ້ ເພື່ອວ່າເມື່ອຊາດໄຟຄົບ 300 ບາດ ຕາມທີ່ຕ້ອງການ ແລ້ວຈະໄດ້ກົດຢຸດການຊາດຜ່ານແອັບໃນໂທລະສັບຂອງເພິ່ນ. ຄືວ່າເຮົາຕ້ອງຢຸດໄດ້ຢູ່ໃນແອັບໂທລະສັບເນາະ ເພາະວ່າເພິ່ນຕ້ອງການເດີນທາງດ່ວນເດ້ທຸກຄົນ ເພິ່ນກໍເລີຍອອກໄປກ່ອນ ຈຶ່ງໄດ້ແລກລາຍກັນໄວ້ເພື່ອຈະກົດເວລາຄົບຕາມ 300 ເນາະ. ແລ້ວກະເຈົ້າຂອງຄລິບຍັງເວົ້າເສີມອີກວ່າທຸກຄົນ ຄວາມຈິງແລ້ວເງິນ 500 ບາດກໍຊາດໄດ້ເຕັມພໍດີ ແລະ ຖ້າບໍ່ຊ່ວຍເຫຼືອເຈົ້າຂອງລົດທີ່ວ່າເປັນຄົນລາວ ອາດຈະຕ້ອງເສຍເວລາອີກດົນຫຼາຍ ເພື່ອຈະໄປຊອກຊື້ຊິມໄທ ສະໝັກອີເມວ ແລ້ວກະກອກຂໍ້ມູນອີ່ຫຍັງຕ່າງໆ ມັນຈະພົບຄວາມຫຍຸ້ງຍາກ ແລ້ວກະໃຊ້ເວລາເນາະ. ທັງໝົດນີ້ກໍເປັນເລື່ອງລາວດີໆທີ່ບ່າວລຸຍໄດ້ເລົ່າ ເຊິ່ງວ່າບ່າວລຸຍກະເລົ່າອາດຈະຂາດໆເຂີນໆ ກະຕຸກກະຕັກອີ່ຫຍັງທຸກຄົນ. ດຽວບ່າວລຸຍຈະໃຫ້ພີ່ນ້ອງໄປເບິ່ງຄລິບວິດີໂອເຕັມໆຂອງເພິ່ນເລີຍວ່າເລື່ອງລາວນີ້ຈະເປັນຈັ່ງໃດ, ຄົນໄທໄດ້ຊ່ວຍເຫຼືອຄົນລາວເຮົາແນວໃດແດ່ ໃນການຊາກລົດໄຟຟ້າເພິ່ນຢູ່ຕູ້ຊາກຢູ່ໃນປ້ຳນ້ຳມັນຂອງປະເທດໄທເນາະ. ດຽວເຮົາໄປເບິ່ງຄລິບເຕັມໆໃນການຊ່ວຍເຫຼືອຂອງເພິ່ນ ແລ້ວເຮົາຈັ່ງມາສະແດງຄວາມຄິດເຫັນຕໍ່ຫຼັງຈາກທີ່ຮັບຊົມຄລິບຂອງເພິ່ນຈົບໄປເນາະ. ຄົນລາວໃຫ້ເງິນຜົມມາ 500 ບາດຄັບ. ເປັນຫຍັງເພິ່ນຈັ່ງໃຫ້ນະຄັບ? ນີ້ໃບນີ້ລະ ດຽວເວົ້າສູ່ຟັງຄັບ. ຜົມກຳລັງເດີນທາງໄປຂອນແກ່ນຄັບ ຕາມຄລິບມື້ວານນະຄັບ ທີ່ຜົມບອກວ່າມື້ນີ້ມີຮັບຜູ້ໂດຍສານຢູ່ສະໜາມບິນຂອນແກ່ນນະຄັບ ນັດຮັບລົງເຄື່ອງຮອບ 2 ທຸ່ມເຄິ່ງ. ຕອນນີ້ເວລາກຳລັງຈະບ່າຍ 4 ໂມງນະຄັບ. ຜົມກະຕຽມຕົວເດີນທາງອອກຈາກຕົວເມືອງຮ້ອຍເອັດນີ້ແຫຼະຄັບ ແລ້ວກະມາແວະເຂົ້າຫ້ອງນ້ຳຢູ່ປ້ຳນ້ຳມັນນະຄັບ. ຈັງຫວະທີ່ຈອດລົດນະຄັບ ຜົມເຫັນລົດຄັນນີ້ບໍ່ຄັບ ປ້າຍເຫຼືອງໆ ເຫັນພະນັກງານ ປຕທ ນະຄັບ ກັບເຈົ້າຂອງລົດຄັນນີ້ນະຄັບ ກຳລັງງົມແບບຊິຊາດໄຟລົດແມຄັບ ຊາດບໍ່ໄດ້ນະຄັບ ເພາະວ່າເພິ່ນເປັນຄົນລາວນະຄັບ. ເບິ່ງທະບຽນ ຂໍອະນຸຍາດເດີຄັບ. ໂອ້ ທະບຽນເພິ່ນງາມແມນະຄັບ ທະບຽນເພິ່ນງາມໆນະຄັບ ຕອງເກົ້າ. ຜົມກໍເລີຍຈອດລົດໝ່ອງນີ້ລະນະຄັບ ແລ້ວກໍຍ່າງໄປຖາມ ມີບັນຫາຫຍັງບໍ່ຄັບ ຊາດລົດບໍ່ໄດ້ບໍ່ນະຄັບ. ເພິ່ນກໍວ່າແມ່ນນະຄັບ ຊາດບໍ່ໄດ້ ສະໝັກແອັບຊາດລົດບໍ່ໄດ້ນະຄັບ. ເອົ້າ ເປັນຫຍັງຄືຊິຊາດບໍ່ໄດ້ ໃນເມື່ອລົດເພິ່ນກໍເປັນລົດໄຟຟ້ານະຄັບ. ລົດເພິ່ນເປັນລົດລາວນະຄັບ ແລ້ວກໍແອັບພລິເຄຊັນເພິ່ນທີ່ເພິ່ນໃຊ້ນະຄັບ ກໍເປັນແອັບລາວນະຄັບ ມັນກໍເລີຍໃຊ້ກັບຂອງໄທບໍ່ໄດ້. ບາດທີນີ້ຄັນຊິມາສະໝັກໜ້າຕູ້ມັນກໍຫຍຸ້ງຍາກນະຄັບ ເພິ່ນວ່າມັນຕ້ອງໃຊ້ເບີໄທນະຄັບ ເນື່ອງຈາກວ່າມັນຕ້ອງມີການສົ່ງລະຫັດ OTP ມາທີ່ເຄື່ອງ ມາທີ່ເບີໄທນະຄັບ ເພິ່ນກໍເລີຍຊາດບໍ່ໄດ້ນະຄັບ ຕິດບັນຫາໝ່ອງນີ້. ຜົມກໍເລີຍອາສານະຄັບ ບໍ່ເປັນຫຍັງນະຄັບ ດຽວຜົມສະແກນອັນຊາດໃຫ້ກໍໄດ້ນະຄັບ. ແຕ່ບາດທີນີ້ຖ້າສະແກນເນີ້ຍ ມັນຕ້ອງກິນເງິນຜົມໄງຄັບ ມັນຕ້ອງກິນເງິນໃນບັດຜົມນະຄັບ ເນື່ອງຈາກວ່າຜົມຜູກບັດໄວ້ກັບແອັບອັນເນີ້ຍ ແອັບຕູ້ຊາດນະຄັບ ມັນຈະກິນເງິນຂອງຜົມນະຄັບ. ບາດທີເນີ້ຍ ກໍເລີຍຊາດນະຄັບ ຊາດໃຫ້ເພິ່ນ ຊາດໄດ້ຢູ່ນະຄັບ ກຳລັງຊາດຢູ່. ບາດທີນີ້ຜົມຕ້ອງໄປຂອນແກ່ນຕໍ່ຄັບ ເນື່ອງຈາກຟ້າວນະຄັບ ຜົມກໍເລີຍບອກວ່າ ຜົມຊິໄປຂອນແກ່ນແລ້ວເດ້ຄັບ ອັນ ຈັ່ງໃດຈັ່ງບອກຜົມເດີ ຈັ່ງລາຍບອກຜົມ ເອົາລາຍ ແລກລາຍກັນໄວ້ນະຄັບ ແລກລາຍກັນໄວ້ ອັນ ຊິຊາດຈັກບາດນະຄັບ ເພິ່ນວ່າເອົາຈັກ 300 ກໍພໍນະຄັບ ພໍໄດ້ແລ່ນກັບວຽງຈັນນະຄັບ ເພິ່ນຢູ່ວຽງຈັນນະຄັບ ສປປ ລາວ. ບາດທີນີ້ ເພິ່ນວ່າຊິຊາດ 300 ນະຄັບ ເພິ່ນຊິໃຫ້ ຜົມບອກວ່າເອົາເງິນສົດໃຫ້ຜົມກໍໄດ້ຄັບ 300 ນະຄັບ ພໍມັນຮອດ 300 ແລ້ວຜົມກໍຈະກົດຢຸດໃຫ້ ເພາະວ່າມັນຕ້ອງກົດຢຸດທາງໂທລະສັບນະຄັບ ກົດຢຸດທາງແອັບຢ່າງດຽວ ກົດຢຸດຢູ່ຕູ້ບໍ່ໄດ້ນະຄັບ ເພາະວ່າຕູ້ມັນບໍ່ສາມາດສັ່ງຢຸດໄດ້ນະຄັບ. ກໍແລກລາຍກັນໄວ້ ແລ້ວກໍເພິ່ນກໍໃຫ້ເງິນມາ 500 ເອົາ ບໍ່ເປັນຫຍັງ ດຽວຂ້ອຍຊາດ 300 ນະ ແຕ່ວ່າຂ້ອຍໃຫ້ເຈົ້າ 500 ນະຄັບ. ນີ້ ໂອ້ ນະຄັບ ທີ່ຈິງອະ 300 ບໍ່ໜ້າພໍເດ້ຄັບ ແລ່ນຮອດໜອງຄາຍນະຄັບ ກໍຊາດໃຫ້ເພິ່ນຮອດ 500 ພຸ້ນແຫຼະນະຄັບ ຊາດໃຫ້ເພິ່ນຈົນເຕັມໝົດແລ້ວຄັບ 500 ເຕັມນັ້ນນີ້ແຫຼະນະຄັບ. ທີ່ຈິງເພິ່ນຕ້ອງການແຄ່ຊາດແຄ່ 300 ນະຄັບ. ອັນນີ້ກໍຊ່ອຍເຫຼືອກັນຄັບ ເພິ່ນມາທ່ຽວບ້ານເຮົານະຄັບ ເຮົາກໍໄປທ່ຽວບ້ານເພິ່ນນະຄັບ ຖ້ອຍທີຖ້ອຍອາໄສກັນ ອັນໃດມັນຊ່ອຍເຫຼືອກັນໄດ້ກໍຊ່ອຍນະຄັບ. ຕ່າງບ້ານຕ່າງເມືອງນະຄັບ ເພິ່ນມາທ່ຽວບ້ານເຮົານະຄັບ. ອັນນີ້ກໍຖ້າຜົມບໍ່ຊ່ອຍເພິ່ນ ເພິ່ນກໍຊິງົມຢູ່ນີ້ອີກດົນເຕີບນະຄັບ ເພາະວ່າກວ່າຈະໄປຊື້ຊິມໄທມານະຄັບ ກວ່າຈະມາສະໝັກອີເມວ ກວ່າຈະມາກອກລະຫັດໂນ່ນນີ້ນັ້ນ ກວ່າຈະມາກອກເລກບັດເຂົ້າໄປນີ້ກໍດົນນະຄັບ. 5 ໂມງຊິໄດ້ຊາດບໍ່ເປັນຫຍັງນະຄັບ. ນັ້ນນະຄັບ ນີ້ກໍເປັນເຫດການເນາະ ມາເວົ້າສູ່ຟັງຊື່ໆຄັບ ໄດ້ເງິນ 500 ຈາກຄົນລາວນະຄັບ. ໂອເຄຄັບ ຜົມຊິເດີນທາງໄປຂອນແກ່ນຕໍ່ນະຄັບ. ໂອເຄ ປະມານນີ້ແຫຼະ. ສຳລັບມຸມມອງຂອງບ່າວລຸຍເອງກໍຕ້ອງຂໍຂອບພະຄຸນໜຸ່ມໄທຫຼາຍໆເດີ ທີ່ວ່າໄດ້ຊ່ວຍຄົນລາວເຮົາເນາະ. ຄັນຈະເວົ້າໄປກໍຄືມິດຕະພາບ ແລະ ຄວາມມີນ້ຳໃຈທີ່ວ່າຂ້າມພົມແດນນັ້ນເອງເນາະ. ເຫດການນີ້ສະແດງໃຫ້ເຫັນເຖິງຄວາມມີນ້ຳໃຈ ແລະ ຄວາມເປັນມິດຂອງຄົນໄທທີ່ມີຕໍ່ນັກທ່ອງທ່ຽວ ຫຼື ປະຊາຊົນລາວເຮົາ. ເມື່ອເຫັນເພື່ອນບ້ານຕົກທຸກຢູ່ໃນສະພາບທີ່ວ່າຫຍຸ້ງຍາກ ຄືດັ່ງທີ່ເຮົາເຫັນຢູ່ໃນຄລິບຫັ້ນແຫຼະເນາະ. ໂດຍສະເພາະແມ່ນເລື່ອງລະບົບເຕັກນິກ ຫຼືວ່າເຕັກໂນໂລຊີຫຍັງ ມັນກໍອາດຈະຕ່າງກັນທຸກຄົນ. ເວລາເຮົາເອົານຳໄປໃຊ້ຄົນລະປະເທດ ມັນກໍຈະພົບຄວາມຫຍຸ້ງຍາກແບບນີ້ແຫຼະເນາະ. ແຕ່ວ່າຄົນໄທກໍພ້ອມທີ່ຈະຍື່ນມືເຂົ້າຊ່ວຍເຫຼືອໂດຍບໍ່ຫວັງຜົນປະໂຫຍດທຸກຄົນ. ແລະກະທັງສອງຝ່າຍກໍມີຄວາມໄວ້ວາງໃຈກັນຢ່າງໜ້າປະທັບໃຈ. ເຈົ້າຂອງລົດທີ່ວ່າເປັນຄົນລາວກໍຍິນດີຍື່ນເງິນໃຫ້ກ່ອນ, ສ່ວນວ່າຄົນໄທກໍຍິນດີໃຊ້ຊັບສ່ວນຕົວຜູກຊຳລະໃຫ້ ແລະກະຄອຍອຳນວຍຄວາມສະດວກ ກົດຢຸດຊາດໃຫ້ຜ່ານ. ຄືໃນໄລຍະທີ່ເພິ່ນເດີນທາງ ເພິ່ນກະກົດຢຸດໃນເວລາທີ່ເພິ່ນສາກແລ້ວເນາະ. ນີ້ແຫຼະເພິ່ນວ່າຄວາມສຳພັນລາວໄທ ເລື່ອງລາວນ້ອຍໆ ແຕ່ເຕັມໄປດ້ວຍຄວາມອົບອຸ່ນ. ນີ້ສະທ້ອນໃຫ້ເຫັນເຖິງວ່າລາວໄທເບິ່ງແຍງກັນ ບໍ່ວ່າຈະຢູ່ຝັ່ງໃດກໍຕາມ, ຄວາມຖ້ອຍທີຖ້ອຍອາໄສກັນຍັງຄົງມີໃຫ້ເຫັນຢູ່ສະເໝີນັ້ນເອງເນາະ. ທັງໝົດນີ້ກໍເປັນເລື່ອງລາວດີໆ ທີ່ບ່າວລຸຍໄດ້ນຳມາຝາກມາຕ້ອນຢູ່ໃນຄລິບວິດີໂອນີ້ເນາະ. ພີ່ນ້ອງໆມັກຮັກໃນເລື່ອງລາວແບບນີ້ ກໍກົດໄລກົດແຊໃຫ້ບ່າວລຸຍນຳເດີເນາະ. ສຳລັບມື້ນີ້ບ່າວລຸຍກໍຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ກ່ອນເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ.